ປ້າ ພີ່ນ້ອງເອີຍເນາະ. ມື້ນີ້ເປີດພາບມາ ພີ່ນ້ອງເອີຍເນາະ ທີ່ຢູ່ບ້ານຈະກຳໃຫຍ່ ເມືອງທ່າແຕງ ແຂວງເຊກອງ ພີ່ນ້ອງເອີຍເນາະ. ທາງໂຄງການເພິ່ນໄດ້ລົງມາຈັດງານສະເຫຼີມສະຫຼອງ ພີ່ນ້ອງເນາະ ແຕ່ການເຮັດອາຫານ ພີ່ນ້ອງເອີຍ ອາຫານຕອນທ່ຽງໃຫ້ນັກຮຽນເນາະ ເມືອງທ່າແຕງ ແຂວງເຊກອງເຮົາ ພີ່ນ້ອງເອີຍເນາະ. ກ່ອນອື່ນກໍກາບສະບາຍດີພີ່ນ້ອງ FC ສູ່ຄູ່ສູ່ຄົນເນາະ ບໍ່ວ່າຊິພາຍໃນປະເທດ ຫຼື ຕ່າງປະເທດ ພີ່ນ້ອງກໍຍິນດີຕ້ອນຮັບເຂົ້າສູ່ຊ່ອງນິດດາ ພີ່ນ້ອງເອີຍ. ມື້ນີ້ເອົາພາບບັນຍາກາດມາໃຫ້ພີ່ໃຫ້ນ້ອງເບິ່ງ ພີ່ນ້ອງເອີຍເນາະ ວ່າຊິເປັນຈັ່ງໃດເນາະ. ໃນນັ້ນນະ ຊິມີການຂາຍຜັກແດ່ ພີ່ນ້ອງເນາະ ຂາຍໄກ່ເນາະ ແບບການວາງສະແດງສິນຄ້າ ພີ່ນ້ອງເອີຍເນາະ. ທາງໂຄງການເພິ່ນໄດ້ລົງມາ ພີ່ນ້ອງເອີຍ ໂຄງການອາຫານໂລກ ພີ່ນ້ອງເນາະ. ກະໃນນັ້ນກະຊິມີຫຼາຍພາກສ່ວນເນາະ ພີ່ນ້ອງເນາະ. ໃຫ້ພີ່ໃຫ້ນ້ອງຊົມບັນຍາກາດເດີ ພີ່ນ້ອງເດີ. ໄປເບິ່ງກັນເລີຍ ພີ່ນ້ອງເອີຍ. ໄປ ພາພີ່ພານ້ອງໄປເບິ່ງ ພີ່ນ້ອງເອີຍເນາະ. ນີ້ໜ້າເວທີເພິ່ນ ພີ່ນ້ອງເອີຍ ສະເຫຼີມສະຫຼອງວັນໂພຊະນາການແຫ່ງຊາດ ພີ່ນ້ອງເນາະ. ເພິ່ນຈັດຄັ້ງຍິ່ງໃຫຍ່ເດ້ ພີ່ນ້ອງເອີຍເນາະ ຢູ່ບ້ານຈະກຳໃຫຍ່ ເມືອງທ່າແຕງ ແຂວງເຊກອງ ພີ່ນ້ອງເອີຍ. ຄັ້ງແລກໄດ໋ເນາະ ທາງໂຄງການອາຫານເສີມໂລກເພິ່ນເນາະ ພີ່ນ້ອງເນາະ ເພິ່ນມາເຮັດ ມາຈັດງານຢູ່ບ້ານຈະກຳໃຫຍ່ ພີ່ນ້ອງເນາະ. ເພິ່ນໄດ້ວາງສະແດງສິນຄ້າດ້ານໂພຊະນາການ ພີ່ນ້ອງເນາະ ດ້ານອາຫານເນາະ ພືດພັນນານານີ້ແຫຼະ ອັນນັ້ນອາຫານພື້ນບ້ານ ພີ່ນ້ອງເອີຍເນາະ. ໃຫ້ພີ່ໃຫ້ນ້ອງເບິ່ງ FC ສູ່ຜູ້ສູ່ຄົນເບິ່ງ ພີ່ນ້ອງເອີຍ ວ່າທາງລາວໃຕ້ ພີ່ນ້ອງເອີຍເນາະ ເພິ່ນກະເຮັດງານການໂຄສະນາ ພີ່ນ້ອງເນາະ. ທາງໂຄງການເພິ່ນຈັດພິທີຄັ້ງແລກແລ້ວ ພີ່ນ້ອງເອີຍ ຢູ່ປະເທດລາວ ທາງພາກໃຕ້ ເມືອງທ່າແຕງ ແຂວງເຊກອງ ພີ່ນ້ອງ ບ້ານຈະກຳໃຫຍ່ເນາະ. ເປີດມຸມພາບນີ້ມາກໍແມ່ນໃຫ້ພີ່ໃຫ້ນ້ອງເບິ່ງພາບທີ່ວ່າເພິ່ນສົນທະນາກັນນີ້ແຫຼະ ພີ່ນ້ອງເນາະ ຢູ່ໃນງານ ພີ່ນ້ອງເອີຍເນາະ. ແລະ ໃນນັ້ນຍັງມີແພດໝໍອັນໃດ ພີ່ນ້ອງເອີຍເນາະ ທາງສຸຂະອະນາໄມເພິ່ນແດ່ເນາະ ຫຼາຍຂະແໜງການເພິ່ນ ພີ່ນ້ອງເນາະ ເພິ່ນຖືກເຊື້ອເຊີນມາເນາະ ໄດ້ຈັດພິທີຢູ່ບ້ານຈະກຳໃຫຍ່ເນາະ ພີ່ນ້ອງເນາະ. ສະຖານທີ່ກໍແມ່ນຢູ່ໂຮງຮຽນບ້ານຈະກຳໃຫຍ່ ເມືອງທ່າແຕງ ແຂວງເຊກອງ ພີ່ນ້ອງເນາະ. ເພິ່ນໄດ້ເຮັດຫຼາກຫຼາຍເດ້ ພີ່ນ້ອງເນາະ. ການແຕ່ງຢູ່ຄົວກິນກໍມີ ພີ່ນ້ອງເອີຍ ແຕ່ສາວນິດບໍ່ໄດ້ໄປທາງຝ່າຍນັ້ນເນາະ. ສາວນິດກໍໄດ້ມີສ່ວນຮ່ວມນຳເພິ່ນ ພີ່ນ້ອງເອີຍເນາະ. ທາງກຸ່ມສະຫະພັນແມ່ຍິງບ້ານ ພີ່ນ້ອງເນາະ ທາງໂພຊະນາການເພິ່ນເນາະ ໄດ້ນຳການວາງສະແດງສິນຄ້າ ພີ່ນ້ອງເນາະ ຂາຍໄກ່ບໍ່ເນາະ ດ້ານຈັກສານບໍ່ເນາະ ເພິ່ນມາວາງຂາຍເນາະ. ກໍເປັນປະເພດໄມ້ລຳອ້ອຍ ພີ່ນ້ອງເນາະ ໝາກມີ້ ເປັດການາຮຸ້ງນີ້ແຫຼະ ພີ່ນ້ອງເອີຍເນາະ ທີ່ວ່າທາງເຂດລາວໃຕ້ເຮົາ ພີ່ນ້ອງ. ມີຫຍັງເພິ່ນກໍວ່າໃຫ້ມາວາງສະແດງເນາະ ທາງໂຄງການເພິ່ນຊິອັນນີ້ນຳ ພີ່ນ້ອງເອີຍເນາະ. ທາງນີ້ກໍດ້ານສຶກສາກິລາ ພີ່ນ້ອງເນາະ ເພິ່ນກໍໄດ້ມີການຕອບຄຳຖາມອັນໃດ ພີ່ນ້ອງ ຈັດພິທີເນາະ ຕອບຖາມທາງວິທະຍາສາດ ພີ່ນ້ອງເອີຍ. ໃຜຕອບໄດ້ກໍເພິ່ນຊິໃຫ້ລາງວັນເລັກໆນ້ອຍໆແຫຼະເນາະ. ຫຼານນ້ອຍນັກຮຽນເພິ່ນ ຜູ້ໃດທີ່ວ່າມີຄວາມສາມາດເນາະ ຕອບຄຳຖາມເພິ່ນໄດ້ເນາະ ທາງໂຄງການເພິ່ນກະເຮັດ ມີລາງວັນໃຫ້ ພີ່ນ້ອງເອີຍເນາະ. ແລ້ວເອົາພາບນີ້ມາ ພີ່ນ້ອງເອີຍເນາະ ພາບນີ້ມາຕອນເພິ່ນເປີດພິທີ ພີ່ນ້ອງເນາະ. ທາງຫົວໜ້າຫ້ອງການສຶກສາກິລາເມືອງທ່າແຕງ ພີ່ນ້ອງ ຈັນໄຊເພິ່ນເນາະ ໄດ້ຂຶ້ນກ່າວພິທີ. ເອົາ ມາພາບນີ້ກະແມ່ນໄດ້ຈັດວາງໄຂ່ ພີ່ນ້ອງ ໄຂ່ສາວນິດເນາະ ເອົາໄປວາງຂາຍເປັນສິນຄ້າເນາະ ເປັນອັນນີ້ຂອງພືດພັນບ້ານເຮົາ ພີ່ນ້ອງເອີຍເນາະ. ໂຊນນີ້ທີ່ວ່າສາວນິດຂາຍ ພີ່ນ້ອງເອີຍເນາະ ຂາຍເປັນໝາກປີບໍ່ເນາະ ທັງວາງສະແດງຂາຍນຳ ພີ່ນ້ອງເອີຍເນາະ. ມີໜໍ່ໄມ້ ມີຫຍັງຫຼາຍຢ່າງນັ້ນແຫຼະ ພີ່ນ້ອງເນາະ. ມີໝາກເດືອຍແດ່ ທາງເຂດໃຕ້ຂອງເຮົາເນາະ ວ່າພືດພັນຊະນິດໃດທີ່ວ່ານຳມາໃຊ້ໄດ້ເບິດ ພີ່ນ້ອງເອີຍເນາະ ແລ້ວກໍມີຄຸນປະໂຫຍດນີ້ແຫຼະເນາະ. ນີ້ກໍທາງໂຊນພາກນີ້ກໍແມ່ນ ເພິ່ນຊິຂາຍໄມ້ກະດ້າມພີ່ນ້ອງເອີຍ ຂຽງເນາະ. ນີ້ກໍເພິ່ນອັນນັ້ນ ໂຄສະນາໃຫ້ພີ່ນ້ອງເນາະ ສາກພີ່ນ້ອງເອີຍ ສາກຕຳແຈ່ວພີ່ນ້ອງເນາະ. ທາງຫ້ອງການເພິ່ນເນາະພີ່ນ້ອງເນາະ ເພິ່ນອະທິບາຍໃຫ້ເນາະ. ແລ້ວກໍຊີ້ນຕຳ ຊີ້ນຕຳທາງລາວໃຕ້ພີ່ນ້ອງເອີຍເນາະ. ຫຼາຍພື້ນເຕີບໄດ໋ພີ່ນ້ອງເອີຍເນາະ. ລາຄາກໍປະມານແສນປາຍກວ່າໆນີ້ແຫຼະພີ່ນ້ອງເນາະ. ເລີຍມາວາງຂາຍພີ່ນ້ອງ ມີໝາກມີ້ໜ່ວຍໃຫຍ່ແດ່. ໝາກມີ້ນີ້ເພິ່ນກໍມາຂາຍພີ່ນ້ອງ ໄດ້ 3 ກິໂລໄດ້ໝາກມີ້ເພິ່ນເນາະ. ໃຫຍ່ເຕີບໝາກມີ້ນີ້ກໍໄດ້ພີ່ນ້ອງເອີຍເນາະ. ຫຼັງຈາກນັ້ນເພິ່ນກໍໄດ້ເປີດ ຕັດແຜ່ນຜ້າພີ່ນ້ອງເນາະ. ເພິ່ນເປີດງານພິທີ ທາງອົງການເພິ່ນນີ້ແຫຼະພີ່ນ້ອງເນາະ. ສາວນິດກໍໄດ້ເອົາມຸມພາບນີ້ມາພີ່ນ້ອງເອີຍ ກໍມີສ່ວນກ່ຽວຂ້ອງໃນດ້ານໜ່ວຍງານສະຫະພັນແມ່ຍິງບ້ານເພິ່ນພີ່ນ້ອງ ເລີຍນຳເອົາຮູບພາບນີ້ມາໃຫ້ພີ່ໃຫ້ນ້ອງ FC ສູ່ຜູ້ສູ່ຄົນໄດ້ເບິ່ງນຳກັນພີ່ນ້ອງເອີຍເນາະ. ທາງໂຄງການອາຫານໂລກເພິ່ນໄດ້ລົງມາຈັດພິທີຄັ້ງອັນຍິ່ງໃຫຍ່ເນາະ ຢູ່ບ້ານຈະກຳໃຫຍ່ ເມືອງທ່າແຕງ ແຂວງເຊກອງພີ່ນ້ອງ. ນຳພາສູ່ຫຼານນ້ອຍນັກຮຽນພີ່ນ້ອງເອີຍເນາະ. ໃນນັ້ນເພິ່ນຍັງມີການສະແດງຫຼາຍຢ່າງພີ່ນ້ອງເນາະ. ມີໝາກອ້ອຍ ໝາກສອຍ ໝາກປີນີ້ແຫຼະພີ່ນ້ອງເນາະ. ມີໝາກເຂືອພັນໃຫຍ່ໆໃນພີ່ນ້ອງເອີຍ. ມີໝາກຖົ່ວ ມີໝາກຫຍັງນີ້ແຫຼະເນາະ. ທີ່ວ່າສາວນິດໄດ້ໃຫ້ພີ່ໃຫ້ນ້ອງເບິ່ງນີ້ແຫຼະພີ່ນ້ອງເອີຍເນາະ. ໝາກກ້ວຍເພິ່ນກໍຊົງຊິຫວານດີພີ່ນ້ອງເອີຍເນາະ. ສາວນິດກໍໄດ້ເອົາພາບເອົາຫຍັງໃຫ້ພີ່ໃຫ້ນ້ອງເບິ່ງພີ່ນ້ອງເອີຍ ວ່າທາງລາວໃຕ້ເຮົານີ້ມີຜົນລະໄມ້ຫຍັງແດ່ເນາະ. ໝາກບວບກໍແຊບເດ້ ໝາກບວບຂອງບ້ານເຮົາພີ່ນ້ອງ ພັນພື້ນບ້ານເດ້ເນາະ. ສ່ວນໂຊນໄຂ່ນີ້ກໍເປັນຂອງສາວນິດພີ່ນ້ອງເນາະ ໄດ້ມາວາງຂາຍຈຳໜ່າຍສິນຄ້າ ເປັນໂຊນແຕ່ລະໂຊນແຕ່ລະໂຊນພີ່ນ້ອງເອີຍເນາະ. ກະພ້າກໍມີພີ່ນ້ອງເນາະ ກະເຈາະອີ່ຫຍັງກໍມີ ໄດ້ມາວາງຂາຍໃຫ້ເພິ່ນເນາະ ທາງໂຄງການເພິ່ນພີ່ນ້ອງເອີຍ. ມີເປັດມີໄກ່ພີ່ນ້ອງ ພັນພື້ນບ້ານເຮົາເບິດ ອັນ ໂຮມໃນກະສຸມຫັ້ນເນາະ. ໃຜມັກແບບໃດກະເພິ່ນເລືອກຊື້ໄດ້ເນາະພີ່ນ້ອງ. ແຕ່ລະຈຸດ ແຕ່ລະໝ່ອງ ແຕ່ລະບ່ອນ ແຕ່ລະໂຊນຊິມີເບິດເນາະ. ອັນນີ້ກໍແມ່ນໝາກສາລີພີ່ນ້ອງ ເຮັດແນວ ເຮັດແນວໄວ້ຍາມລະດູຝົນພີ່ນ້ອງ ເຮົາກໍນຳໄປປູກໄດ້ເນາະ ເປັນສິນຄ້າເບິດພີ່ນ້ອງເອີຍ. ທາງໃຕ້ເຮົາເນາະພີ່ນ້ອງເນາະ ຮອດລະດູການກໍແມ່ນຊິໄດ້ເອົານຳໄປປູກນີ້ແຫຼະເນາະ. ອັນນີ້ກໍແມ່ນໝາກທູນພີ່ນ້ອງ ອ່ອມໃສ່ໄກ່ ອ່ອມໃສ່ຫຍັງກໍໄດ້ເນາະ ມີຂີງ ມີຂ່າ ມີຫົວສີໄຄ ຄົບພີ່ນ້ອງເນາະ. ໝາກຂີ້ກາ ໝາກເວີ ຍັງມີເບິດພີ່ນ້ອງເອີຍ. ຕັດພາບມານີ້ກໍແມ່ນໄດ້ເປີດການທຳການຂາຍພີ່ນ້ອງເນາະ ການຂາຍ ແລະ ການຊົມ ພີ່ໆນ້ອງໆ ເພິ່ນທີ່ຢູ່ໃນບໍລິເວນໃນງານເນາະ ເພິ່ນຊິເດີນຊົມແຕ່ລະຈຸດ ແຕ່ລະໂຊນພີ່ນ້ອງ ແຕ່ລະໝ່ອງແຕ່ລະບ່ອນເນາະ ວ່າມັກແບບໃດກໍເພິ່ນຊື້ໄດ້ຕາມໃຈພີ່ນ້ອງເອີຍເນາະ. ມີແຕ່ເຂດພີ່ເຂດນ້ອງກັນເອງພີ່ນ້ອງເອີຍເນາະ ທຸກໝ່ອງທຸກບ່ອນ. ສ່ວນນີ້ກໍແມ່ນໄຂ່ໄກ່ສາວນິດພີ່ນ້ອງ ໄດ້ມາວາງຂາຍນຳເພິ່ນເນາະ. ແຕ່ລະຄົນກະຫຼາຍເດ້ພີ່ນ້ອງເນາະ ເພິ່ນກະມັກເນາະ ຢາກໄດ້ ມີຫຼາຍຢ່າງ ແລ້ວກະທາງໂຄງການເພິ່ນແດ່ເນາະພີ່ນ້ອງເນາະ ປະກອບສ່ວນນຳກັນ ທາງໂຄງການໂພຊະນາການອາຫານໂລກພີ່ນ້ອງເນາະ. ເພິ່ນກໍໄດ້ມີງານ ມີການແບບສະແດງສິລະປະເນາະ ມີບົດຟ້ອນ ຫຼາກຫຼາຍແຫຼະພີ່ນ້ອງເອີຍເນາະ. ສາວນິດກໍເລີຍວ່າມາໃຫ້ພີ່ໃຫ້ນ້ອງເບິ່ງ ໃຫ້ພີ່ໃຫ້ນ້ອງຮັບຊົມນຳກັນ ທຸກພາກທຸກສ່ວນພີ່ນ້ອງເອີຍເນາະ. ກໍຢ່າລືມເດີພີ່ນ້ອງ FC ສູ່ຜູ້ສູ່ຄົນເນາະ ຢ່າລືມຕິດຕາມຊ່ອງຢູທູບສາວນິດລາວໃຕ້ພີ່ນ້ອງເອີຍເນາະ. ເອົາພາບທີ່ວ່າການເຮັດກິດຈະກຳແດ່ພີ່ນ້ອງເອີຍ ມາຝາກມາຕ້ອນໃຫ້ພີ່ນ້ອງ FC ສູ່ຜູ້ສູ່ຄົນເນາະ ໄດ້ຮັບຊົມນຳກັນພີ່ນ້ອງ ໄດ້ຮັບຊົມຮັບເບິ່ງພາບນຳກັນພີ່ນ້ອງເອີຍ. ນີ້ ທາງນັ້ນເພິ່ນກໍຈຳໜ່າຍໄມ້ກະດ້າມ ພີ່ນ້ອງເອີຍເນາະ. ສູ່ທຸກຄົນເພິ່ນກໍມາເບິ່ງມາຖາມຊື້ ພີ່ນ້ອງເນາະ. ທາງເບື້ອງຫົວໜ້າສຶກສາເພິ່ນ ພີ່ນ້ອງເອີຍເນາະ ເພິ່ນກໍຊື້ຂີງ ພີ່ນ້ອງເນາະ ຂີງຫອມໆເລີຍ ພີ່ນ້ອງເອີຍເນາະ. ທາງໃຕ້ເຮົານີ້ຊິເປັນຂີງຫົວໜ້ອຍ ພີ່ນ້ອງເອີຍ ຕຳແຈ່ວຕຳຫຍັງກໍໃສ່ໄດ້ ພີ່ນ້ອງເນາະ. ໃຜຢາກໄດ້ກໍສາມາດເລືອກຊື້ໄດ້ເນາະ ຢູ່ໃນຫັ້ນ ຢູ່ໃນງານເພິ່ນເນາະ ພີ່ນ້ອງເນາະ. ລູກຄ້າຫຼາຍໄດ໋ເນາະ ວາງການສະແດງສິນຄ້າ ພີ່ນ້ອງ. ທາງບັນດາແຕ່ລະຫ້ອງການ ພີ່ນ້ອງເອີຍ ເພິ່ນກໍເດີນຊົມບັນຍາກາດເນາະ. ສາວນິດກໍເລີຍໄດ້ເກັບພາບນຳ ພີ່ນ້ອງເອີຍເນາະ. ທາງໂຄງການອາຫານໂລກເຮົານຳແດ່ເນາະ ແລ້ວກໍພໍ່ແມ່ປະຊາຊົນ ນັກຮຽນນ້ອຍ ນັກສຶກສາເພິ່ນໄດ້ເດີນຊົມເບິ່ງແຕ່ລະໂຊນ ແຕ່ລະໂຊນ ພີ່ນ້ອງເນາະ ວ່າເປັນຈັ່ງໃດໃນການວາງຂາຍສິນຄ້າ ທຸກຈຸດ ທຸກໝ່ອງ ທຸກບ່ອນ ພີ່ນ້ອງເອີຍເນາະ. ສຳລັບໄຂ່ນີ້ກໍສາວນິດໄດ້ຂາຍແລ້ວເດ້ ພີ່ນ້ອງເອີຍເນາະ ລູກຄ້າເພິ່ນກໍຊື້ ພີ່ນ້ອງເອີຍເນາະ ກໍເລີຍຈັດໃຫ້ເພິ່ນໂລດ ພີ່ນ້ອງເອີຍ ກໍເຕັມຖົງໄດ໋ເນາະ. ເຕັມຖົງຫັ້ນກໍບໍ່ແພງດອກ ພີ່ນ້ອງເອີຍເນາະ. ສ່ວນທາງຫົວໜ້າເພິ່ນກໍດີໃຈ ເພິ່ນວ່າເຮັດໄດ້ແລ້ວ ເພິ່ນວ່າເນາະ ສ່ຳນີ້ກໍຍົກໂປ້ໃຫ້ເລີຍໂລດນະ ເພິ່ນວ່າເນາະ. ລູກຄ້າກໍຕໍ່ແຖວກັນເຂົ້າມາ ພີ່ນ້ອງເອີຍ ໃຜກໍຢາກໄດ້ໄຂ່ ໃຜກໍຢາກໄດ້ເນາະ ຈົນວ່າໄຂ່ສາວນິດໄປວາງຂາຍຫັ້ນ ຈົນຊິບໍ່ພໍກັນພຸ້ນລະ ພີ່ນ້ອງເອີຍເນາະ. ແຕ່ລະໝ່ອງແຕ່ລະບ່ອນ ພີ່ນ້ອງເອີຍເນາະ ບັນຍາກາດກໍຊິຟົດໆ ຄຶກຄື້ນເນາະ ພີ່ນ້ອງເນາະ. ຊິມີຝົນໂປຍນຳນະ ພີ່ນ້ອງເອີຍເນາະ ເພາະວ່າຊ່ວງນີ້ກໍພາຍຸເຂົ້າມາແດ່ເນາະ ຝົນນຳເດ້ ພີ່ນ້ອງເອີຍ ຍິບຍັບ ຍິບຍັບ ຍິບຍັບຢູ່ເນາະ ທາງນອກຫັ້ນເນາະ. ສ່ວນທີ່ວ່າສາວນິດຢູ່ໃນເຂດມຸງເຕັນ ພີ່ນ້ອງເນາະ ທາງນອກກໍຊິມີຝົນໂປຍນຳ ເປັນໝອກ ພີ່ນ້ອງເອີຍເນາະ. ຊິເປັນຮູບພາບຫຼາຍຢ່າງ ພີ່ນ້ອງເອີຍເນາະ. ສາວນິດກໍໃຫ້ພີ່ໃຫ້ນ້ອງເບິ່ງເບິດເດີ ພີ່ນ້ອງເອີຍ. ເພິ່ນໂຄສະນາທາງຮູບພາບເນາະ ພີ່ນ້ອງເນາະ. ທາງໂຄງການເພິ່ນແຫຼະ ໄດ້ອຸ້ມຮູບປັ້ນຮູບຫຍັງນີ້ແຫຼະ ພີ່ນ້ອງເນາະ. ໂຄສະນາໃຫ້ພີ່ໆນ້ອງໆ ໃນການກິນອາຫານໃຫ້ຄົບຫ້າໝູ່ ພີ່ນ້ອງ. ເຮົາຕ້ອງເຮັດແນວໃດ ເພິ່ນວ່າເນາະ. ກໍຄົບຫຼາຍຢ່າງເນາະ ພີ່ນ້ອງເອີຍ ເນາະ ມີໝາກໄມ້ ມີຜັກ ມີແນວໃດມັນຊິໄດ້ຫຼາຍຢ່າງ ກໍແມ່ນປະກອບສ່ວນໃສ່ແຫຼະເນາະ ພີ່ນ້ອງເນາະ ໃນການກິນການຢູ່ຂອງຄົນເຮົາ. ວ່າເຂດໃຕ້ເຮົານີ້ເປັນຈັ່ງໃດ ການກິນການຢາກກໍຫຼາກຫຼາຍນີ້ແຫຼະເນາະ ພີ່ນ້ອງເນາະ. ມີໝາກເດືອຍໝາກຫຍັງນີ້ແຫຼະ ມີໝາກປີ ມີທັງໝາກກ້ວຍເດ້ ພີ່ນ້ອງເອີຍ. ແຕ່ລະໂຊນ ແຕ່ລະໂຊນເນາະ ມາເລາະເບິ່ງໄດ້ ພີ່ນ້ອງ. ສ່ວນທີ່ວ່ານັກຮຽນນ້ອຍນັກຮຽນເພິ່ນກໍໄປຖາມຕອບວິທະຍາສາດ ພີ່ນ້ອງເອີຍເນາະ. ເອົາພາບສ່ວນນີ້ມາເບິ່ງກໍ ໂອ້ ຫຼາຍ ພີ່ນ້ອງເອີຍ ຍາດກັນເນາະ. ເບິ່ງສິນຄ້ານີ້ກໍຍາດກັນຫຼາຍຢ່າງ ພີ່ນ້ອງ ມີທັງສິ້ນ ມີທັງຫຍັງນີ້ແຫຼະ. ເພິ່ນມາເບິ່ງມາຊົມ ພີ່ນ້ອງ ມະເຂືອກໍໜ່ວຍໃຫຍ່ເດ້. ສ່ວນສາວນິດກະວົນຂາຍນີ້ແຫຼະ ພີ່ນ້ອງເອີຍເນາະ ຂາຍເຄື່ອງນຳ ເອົາຮູບພາບນຳແຫຼະ ພີ່ນ້ອງເອີຍ. ເວົ້າໄປເວົ້າມາ ສາວນິດກໍໄດ້ໄມເດ້ ພີ່ນ້ອງເອີຍ. ປານນີ້ໂຄສະນາເລື່ອງການກິນອາຫານໃຫ້ຄົບຫ້າໝູ່ນີ້ແຫຼະເນາະ ແລ້ວກໍປັດໄຈໃນການຂາຍນີ້ເນາະ ມີຫຍັງແດ່ເນາະ ແນະນຳໃຫ້ທາງລູກຄ້າທາງອັນນີ້ເພິ່ນເນາະ ໃຫ້ເຂົ້າໃຈ. ເບິ່ງຊົມບັນຍາກາດ ພີ່ນ້ອງ. ທາງເອື້ອຍເພິ່ນກໍຊ່ວຍຂາຍ ພີ່ນ້ອງ ລູກຄ້າມາຖາມຊື້ໄຂ່ເນາະ. ສາວນິດກໍບໍ່ຈັກຈະຂາຍຜັກຂາຍໝາກປີເດ້ ພີ່ນ້ອງເນາະ ກໍວົນໄປວົນມາໃນຫັ້ນແຫຼະ ພີ່ນ້ອງເອີຍ. ປາໂທ້ ຄວາມຫຼາຍ ພີ່ນ້ອງເອີຍເນາະ ກະມ່ວນໄດ້ຂາຍມື້ນີ້ເນາະ. ເປັນກິດຈະກຳແດ່ ພີ່ນ້ອງ ກໍວ່າໄດ້ເນາະ. ສາວນິດກໍໂຄສະນາຢືນເວົ້າໄດ້ຫັ້ນລະ ພີ່ນ້ອງເອີຍ. ນີ້ກໍໄດ້ຂາຍແລ້ວ ໃຫ້ເພິ່ນສົນໃຈສິນຄ້າເນາະ ຂາຍໄປຂາຍມາຢູ່ຫັ້ນລະ ພີ່ນ້ອງ. ກໍຫຼາກຫຼາຍແຫຼະ ພີ່ນ້ອງເອີຍ. ໃນການວາງສະແດງຂອງເຮົາເນາະ ພີ່ນ້ອງເນາະ. ທຸກພາກທຸກໝ່ອງທຸກບ່ອນກໍຊິມີບໍ່ແບບນີ້ເນາະ. ສຳລັບເພິ່ນກໍທາງນີ້ກໍຫຼາຍເດ້ພີ່ນ້ອງເນາະ. ໄປ ສຳລັບຄລິບນີ້ເດີພີ່ນ້ອງເດີເນາະ ສາວນິດກໍຊິພາພີ່ພານ້ອງ ສຳລັບຄລິບນີ້ກໍໃຫ້ສາວນິດພີ່ນ້ອງເອີຍເນາະ ກໍຢ່າລືມຕິດຕາມຊ່ອງຢູທູບສາວນິດລາວໃຕ້ພີ່ນ້ອງເນາະ. ບາຍບາຍພີ່ນ້ອງເອີຍ.